ນີ້ພີ່ນ້ອງ ເບິ່ງເດີ ເສັ້ນທາງ ປາໂທ້ ທາງເຮົາຊິລົງໄປໄຮ່ເນາະ ໄປສວນເດີ ໂຄດລຳບາກເລີຍທາງ. ຕອນນີ້ກໍມາຮອດຖຽງແລ້ວເນາະພີ່ນ້ອງ ບັນຍາກາດ ປ້າ ຟ້າຄຶ້ມເດີ ຮອດແລ້ວເດີ ສະພາບລົດ ປ້າ ເປື້ອນເດີພີ່ນ້ອງເດີ ໂອ້ ເສັ້ນທາງຍາກຫຼາຍພີ່ນ້ອງ. ນີ້ແຫຼະເນາະ ສວນເນາະ ມາຈອບຖຽງ ຈອບສວນ ບໍ່ມີໃຜຢູ່ເນາະ ມີແຕ່ແມວໄດ້ຢູ່ເດີ. ຂຶ້ນໄປເທິງຖຽງ ເປັນຈັ່ງໃດ ໂອ້ ບໍ່ມີໃຜ ໂອ້ ຮົກແລ້ວ ເຮືອນ ແຕ່ແມວເດີ ຢູ່ນີ້ເດີ ຫ້ອງ. ຕອນນີ້ກໍມາຮອດສວນແລ້ວເນາະພີ່ນ້ອງ ປ້າ ມັນຫຍ້າກໍຢາກຮົກໆເລີຍເດີພີ່ນ້ອງເອີຍ. ຢາກຮົກແລ້ວ ເວີຍ ເວີຍ ໄປທາງຫັ້ນບໍ່ຫະ ຊິປະມານນີ້ເນາະ ສວນເນາະ ບໍ່ແມ່ນສວນຂ້ອຍດອກ ສວນແມ່ເຖົ້າເນາະ. ປ້າ ນີ້ແຕງເນາະ ສອງໜ່ວຍພີ່ນ້ອງ ແຕງໄຮ່ເນາະ ແຕງໄຮ່ເນາະ ສອງໜ່ວຍພີ່ນ້ອງເອີຍ ນີ້ ນີ້ ໂອ້ ນີ້ພີ່ນ້ອງ ສອງໜ່ວຍເລີຍ.